ສະບາຍດີ, 1 ນາທີກັບຈອກໜ້ອຍ EP ນີ້ກໍຢູ່ທີ່ຄະນະກຳມະການຄຸ້ມຄອງອິນເຕີເນັດແຂວງຈຳປາສັກ ເຊິ່ງເພິ່ນໄດ້ຈັດກອງປະຊຸມສະຫຼຸບວຽກງານປີ 2025 ແລະ ມີຫຼາຍຜົນງານ ກໍຄືການຕິດຕາມແກ້ໄຂຂ່າວໃສ່ຮ້າຍປ້າຍສີຈາກຕ່າງປະເທດ ແລະ ພາຍໃນ 300 ກວ່າຂ່າວ, ແກ້ໄຂອາຊະຍາກຳຄອມພິວເຕີ 71 ກໍລະນີ, ພ້ອມທັງຈັບຜູ້ກະທຳຜິດໄດ້ 54 ຄົນ, ຈັດໂຄສະນາປູກຈິດສຳນຶກ 15 ຄັ້ງ, ມີຜູ້ເຂົ້າຮ່ວມກວ່າ 1,500 ກວ່າຄົນ, ປິດຮ້ານເກມອອນລາຍ 18 ຮ້ານ, ຍຶດເຄື່ອງຂຸດບິດຄອຍ 15 ເຄື່ອງ ແລະ ຂຶ້ນທະບຽນເລກໂທລະສັບໄດ້ 97 ເປີເຊັນ. ສ່ວນແຜນການປີ 2016 ປະກອບດ້ວຍສີ່ຈຸດສຳຄັນ ກໍຄື ຈະສ້າງຄວາມເຂັ້ມແຂງໃຫ້ຄະນະກຳມະການຂັ້ນເມືອງ ແລະ ນະຄອນ, ສືບຕໍ່ໂຄສະນາການນຳໃຊ້ສື່ສັງຄົມອອນລາຍຢ່າງປອດໄພ, ຄຸ້ມຄອງການຈົດທະບຽນນັກຂ່າວອອນລາຍ ແລະ ສ້າງທີມງານຕອບຕ້ານຫາງສຽງສັງຄົມ. ສຳລັບການຄຸ້ມຄອງສື່ສັງຄົມອອນລາຍ ມີຄວາມສຳຄັນຕໍ່ການຮັກສາຄວາມສະຫງົບ ແລະ ຄວາມສາມັກຄີໃນສັງຄົມ, ພ້ອມກັບການສະກັດກັ້ນຂ່າວປອມ, ການຫຼອກລວງ ແລະ ການໃສ່ຮ້າຍປ້າຍສີ ສ້າງຄວາມເສຍຫາຍໃຫ້ແກ່ສັງຄົມນັ້ນເອງ.